ກບໍ? ອັນນັ້ນສາວຈີນເທັກນະ. ໄດ້ຍິນວ່າມື້ນີ້ວັນເກີດບໍ? ແມ່ນແລ້ວ. ມື້ນີ້ວັນເກີດສາວໝວຍເນາະທຸກຄົນ. ຊິໄປໃສ? ວັນເກີດຊິໄປໃສ? ບໍ່ຮູ້ເລີຍ ກຳມົງຖ້າແລ້ວ ຢູ່ 11 ແຍກ ກຳມົງຖ້າແລ້ວ. ທາງຍັງບໍ່ທັນໄດ້ໄປຢູ່? ຍັງເລາະຢູ່. ຍັງເລາະມ່ວນຢູ່ເນາະ. ຕົ້ນນ້ຳບ່ອນລົງ. ຕົ້ນນ້ຳບ່ອນລົງ. ຊິໄປຖ່າຍຮູບອັນ ກໍໄປຖ່າຍຕໍ່. ຈ້າ ຂອບໃຈເດີ. ຈະລະລາຍມາອຸດໜູນ Happy birthday Happy birthday. ມາທຸກຄົນ ບັດນີ້ມາເຮັດກ້ອຍກຸ້ງກັນ. ມາເບິ່ງກັນເນາະ ຝີມືຍາຍວັນເນາະ ລາວຊິເຮັດກ້ອຍກຸ້ງ ໃສ່ໝາກກອກ. ອັນນີ້ໃສ່ໝາກກອກ ກຸ້ງໄປຊື້ມື້ເຊົ້ານີ້ເນາະທຸກຄົນ. ຕອນນີ້ກະເປັນເວລາຈັກໂມງ? 5 ໂມງແລ້ວເນາະ 5 ໂມງແລງແລ້ວ. ດຽວເຮົາຊິປິດຮ້ານເວັນນະແມ່ ເຮົາຊິໄປເລາະ. ມື້ນີ້ ພາລູກຫຼານໄປເລາະບຸນ ໄປອັນນ່າ ເຂົາວຽນທຽນແລ້ວວ່າຢູ່ວັດ. ເອີ ເຂົາວຽນທຽນ. ທາງເຮົາຄືຊິບໍ່ໄດ້ວຽນດອກເນາະ. ບໍ່ໄດ້ວຽນດອກ ມີແຕ່ເບິ່ງຊື່ໆ ບໍ່ໄດ້ວຽນກໍໄດ້ບຸນຢູ່ດອກ. ຕົກເນາະ ກໍໄປເບິ່ງວັດ ແລ້ວກໍຈັ່ງໄປເລາະແຄມຂອງນະແມ່. ພາເດັກນ້ອຍໄປເລາະແຄມຂອງ. ອັນນີ້ກະເຮັດກິນແລງກ່ອນເນາະທຸກຄົນ ເຮັດກ້ອຍກຸ້ງ. ມີກ້ອຍກຸ້ງກັບຫຍັງແມ່? ກ້ອຍກຸ້ງກັບຊີ້ນແຫ້ງ ປີ້ງຊີ້ນແຫ້ງ. ສາວຂຽດກໍກຳລັງຊອຍຜັກຂະເມັກກັບຜັກບົ່ວ ໃສ່ໝາກນາວ. ມາເບິ່ງ ກ້ອຍດິບ ແລ້ວໄປເຮັດສຸກ ໄປຂົ້ວບາດນີ້. ມາເບິ່ງສູດຍາຍວັນເນາະ ລາວຊິກ້ອຍແບບໃດ. ມີບັກນາວໃສ່. ມັນຊິສົ້ມໆແດ່. ໃສ່ນ້ຳປາ ໃສ່ແປ້ງນົວ ໃສ່ນ້ຳປາ. ອັນຂາວໆ ມັນຄືຜົງແປ້ງນົວເນາະ. ມື້ນີ້ທ້ອງວັນລອງໃສ່ແປ້ງນົວໄດ້ມື້ນີ້. ຫວດລົງແລ້ວ ມັນກິນໃນຖ່າຍນຳບໍ່ທັນ. ແລ້ວກໍໃສ່ເຜັດເນາະ ໃສ່ໝາກເຜັດ. ອັນນີ້ໝາກເຜັດຂົ້ວ ເຜັດຂົ້ວຕຳ ແລ້ວກໍເຂົ້າຂົ້ວ. ໂອ້ ປາແດກ ອັນນີ້ປາແດກດິບບໍ່ແມ່? ປາແດກດິບ. ມື້ນີ້ຍາຍວັນພາກິນປາແດກດິບເນາະ. ບໍ່ ຊິເອົາໄປຂົ້ວອີກ. ບໍ່ຊິໃສ່ປາແດກດິບກໍໄດ້. ເອີ ລາວຍັງຊິຂົ້ວຢູ່. ບໍ່ໄດ້ພາກິນດິບໃດ໋ ບໍ່ໄດ້ພາລູກພາຫຼານກິນດິບໃດ໋ ກໍບໍ່ເຄີຍກິນອີກ. ເບິ່ງແລ້ວແມ່ເຖົ້າຊິຂົ້ວ. ຂົ້ວຊະກ່ອນ ຈັ່ງມາໂຮຍຜັກລົງກໍໄດ້. ເອີ ແມ່ບໍ່ພາໃສ່ຜັກກໍໄດ້ ຄັນເຈົ້າຊິໄປຂົ້ວ. ເອີ ໃສ່ໜ້ອຍໜຶ່ງກ່ອນ ມັນຊິຍຸບ. ຍຸບ ມັນເລີຍຈັ່ງຊອຍຜັກໃສ່ ກິນກັບຜັກຂະເມັກ. ຫອມ. ຊີມກໍໄດ້ ປູນາຊີມໂລດ ຊີມໝົດຄາຕິ່ມ ບໍ່ກິນໄດ້ລູກ. ອັນປານີ້ແມ່ລ້າງດີແລ້ວ ແມ່ໃສ່ຊ່ອງແຂງ ແຂງເກເດ ເປັນແຂງຄື. ເອົາລອງຊີມ. ສຸກແລ້ວທ່ານຜູ້ຊົມເອີຍ ບາດນີ້ຫາແຊບແທ້ໆ ມາເດີ ມາກິນນຳຍາຍວັນເດີ. ແຫ້ງເດ້ ຊີ້ນແຫ້ງກັບກົ່ວຫັ້ນ ແມ່ຊີ້ນກໍແມ່ແຫ້ງ. ມາ ມາທຸກຄົນ ແລ້ວລະເນາະ. ບໍ່ ອີກບໍ່ແຫຼະ ພໍແລ້ວ. ຕຳເຂົ້າໜຽວຮ້ອນ ແມ່ເຂົ້າໃໝ່ແລ້ວຫວາ? ເຂົ້າໃໝ່ໆ ເຂົ້າໃໝ່ ເຂົ້າໃໝ່ເນາະທຸກຄົນ ເຂົ້າໜຽວຮ້ອນໆໃໝ່ໆ. ຂໍອະໄພເດີ ເລັບມືດຳ. ກ້ອຍກຸ້ງ. ທຸກຄົນ ຕອນນີ້ເຮົາປິດຮ້ານແລ້ວເນາະ ເຮົາກຳລັງຈະພາກັນໄປ ໄປເລາະບຸນເນາະ. ສາມະເລັກເຕັມລົດເລີຍເນາະຕອນນີ້ ແຕ່ວ່າມືດ. ດຽວຖ້າໄປຮອດບຸນ ແຕ່ລະແມ່ເປີດໄຟ. ດຽວເຮົາຖ້າໄປຮອດບຸນເນາະທຸກຄົນ ໄປເຈີກັນຢູ່ບຸນເລີຍ ໄປກັນເລີຍ. ທຸກຄົນ ຕອນນີ້ເຮົາມາຮອດວັດສຸນັນທາເນາະ ວັດສຸນັນທາລາມ. ວັດນີ້ເນາະທຸກຄົນ ທີ່ປູນາມາໃສ່ບາດມື້ ໃສ່ບາດໃນຄລິບກ່ອນເນາະ ໃສ່ບາດວັນພະ. ທຸກຄົນ ງາມຫຼາຍເດີ. ມື້ນີ້ກໍເປັນມື້ບຸນອອກພັນສາເນາະທຸກຄົນ. ວ້າວ ງາມອີ່ຫຼີ ງາມ ຕື່ນເຕັ້ນອີ່ຫຼີ. ທຸກຄົນມາທຳບຸນໃນງານບຸນອອກພັນສາມື້ນີ້ ມາດ້ວຍ ງານບຸນອອກພັນສາເນາະມື້ນີ້ ດ້ວຍໃຈ ວັດວາສາສະໜາ. ຄືວ່າເພິ່ນໃຫ້ບູຊາເອົາເນາະທຸກຄົນ ບູຊາອັນໂຄມໄຟໂຄມໜຶ່ງ 10,000 ກີບເນາະທຸກຄົນ. ດຽວປູນາຈະໄປບູຊາເອົາເນາະ. ບໍລິຈາກເຫື່ອແຮງ ເອົາມາສ້າງບຸນສ້າງກຸສົນ ເອົາມາຈັບມາບາຍ ມາເຮັດມາທຳ ເພິ່ນວ່າທຳບຸນຮ່ວມຊາດຕັກບາດຮ່ວມກັນ. ຖ່າຍບໍ່ໄດ້ ຈະຖ່າຍບໍ່ເປັນດອກ. ມາເປັນພີ່ເປັນນ້ອງ ໄດ້ມາຫຼາຍກວ່າເກົ່າເດີ. ໃຫ້ມີແຕ່ອາຍຸໝັ້ນຂວັນຍືນ ຈະເລີນ ຈະເລີນໃນຄອບໃນຄົວ ຈະເລີນໃນໜ້າທີ່ການງານ ຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນເດີ ກະເດີ ສາທຸ. ອົດໃຈ ລໍຖ້າອີກຈັກໜ້ອຍ ຈັກໜ້ອຍເພິ່ນກໍຊິໄດ້ເຂົ້າສູ່ພິທີການວຽນທຽນ ການເຮັດບຸນປະເພນີ ບຸນປະເພນີການຖວາຍໂຄມໄຟ. ອັນນີ້ໂຄມໄຟ ເຮົາຊິໄດ້ພ້ອມພາກັນແຫ່ ໄປຖວາຍໂຄມໄຟ ຢ່າງສວຍສົດງົດງາມ ເພື່ອເປັນການຖວາຍເປັນພຸດທະບູຊາ. ເຈີສາວໝວຍ ເຈີອີກແລ້ວ ເຈີໂດຍບັງເອີນ ເຈີໂດຍບັງເອີນ ບໍ່ໄດ້ນັດ. ມາກັບໃຜ? ນຳ ໃນຄ່ຳຄືນຂອງເດືອນ 11 ເພັງ ເຊິ່ງເປັນມື້ສຳຄັນ ມື້ໜຶ່ງຂອງທາງພຸດທະສາສະໜາ ແລ້ວກໍເປັນມື້ສຳຄັນທີ 12 ຂອງໃນ 14 ທີ່ພວກເຮົາໄດ້ພ້ອມພາກັນປະພຶດປະຕິບັດ. ທຸກຄົນ ຕອນນີ້ເຮົາກະມາຢູ່ທີ່ວັດສຸນັນທາເນາະ ວັດສຸນັນທາລາມ ເປັນວັດທີ່ປູນາມາໃສ່ບາດອັນວັນພະໃນຄລິບກ່ອນເນາະ ທຸກຄົນຈະເຫັນຢູ່ ກໍຄືວັດນີ້ເນາະທຸກຄົນ ເພິ່ນ ມື້ນີ້ກໍຄືເປັນວັນອັນບຸນອອກພັນສາເນາະ ກະໃນວັດນີ້ກໍເພິ່ນຈະຈັດງານແບບນີ້ທຸກໆປີເນາະທຸກຄົນ ກໍຄືວ່າໜຶ່ງປີມີຄັ້ງດຽວເນາະ ແລະນີ້ກໍຄືການວຽນທຽນເນາະ ວຽນທຽນລະດ້ວຍໂຄມໄຟເນາະ ໂຄມໄຟ ເພິ່ນຈະຈັດແບບນີ້ທຸກປີ ເພິ່ນຈະເຮັດແບບນີ້ທຸກໆປີເນາະທຸກຄົນ. ຕອນນີ້ເຮົາກະມາຊ່ອຍກັນ ໃຫ້ອອກຄົນຍາດໂຍມເອົາໄປເດີ ເພິ່ນບໍ່ໃຫ້ເອົາເດີ ເດີ ຖ້າຢາກໄດ້ແລ້ວເຂົ້າມາເອົາຢູ່ບ່ອນຄູບາປະກາດນີ້ເດີ ສຳລັບໂຄມໄຟ ຂອບຄຸນ ມີແຕ່ຄວາມສຸກກາຍສຸກໃຈ ປາດຖະໜາສິ່ງໃດ ຂໍໃຫ້ໄດ້ສົມດັ່ງໃຈມຸ່ງມາດປາດຖະໜາສູ່ຜູ້ສູ່ຄົນດ້ວຍເທີດ ສາທຸ. ອໍ ເພິ່ນບໍ່ໄດ້ຂຽນ ພໍ່ຊື່ຈັ່ງໃດເນາະ? ຫຼັງຈາກທີ່ຈຸດໄຟແລ້ວກະ ຊຽງບົວວັນ ມັນກະຊິເປັນພາບ ຄອບຄົວ ໄດ້ມາຮ່ວມອະນຸໂມທະນາເປັນຈຳນວນປັດໄຈຢູ່ 20,000 ກີບ ກະໄດ້ 20,000 ກີບ ອະນຸໂມທະນາສາທຸເດີ ຢູ່ດີມີແຮງ ຫາຍຈາກທຸກໂສກໂລກໄພ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ. ຂໍອະນຸໂມທະນາບຸນນຳ ແມ່ອອກ ເກດສະຖາພອນ ທອງພູ ອະທິພັດ ແລ້ວກໍພັດສະລິນ ອັນນີ້ຄືຊິເປັນພີ່ນ້ອງຝັ່ງໄທ ແຕ່ວ່າເພິ່ນມາຈາກເຊໂນ ລົມແຮງອີ່ຫຼີ ທຳບຸນບູຊາໂຄມໄຟ ຄັ້ງນີ້ຂໍອະນຸໂມທະນາບຸນ ຂໍໃຫ້ເປັນບຸນເປັນກຸສົນເດີ ຂໍໃຫ້ຈະເລີນໃນໜ້າທີ່ການງານ ໃຫ້ມີຄວາມສຸກກາຍສຸກໃຈ. ຍ່າງໄປເມື່ອກີ້ນີ້ແມ່ນເຈົ້າອາວາດວັດເນາະ. ຖ່າຍເພິ່ນບໍ່ທັນ. ເພິ່ນມີຊື່ວ່າຍາວົງເນາະ ສ່ວນຫຼາຍຄົນສະຫວັນນະເຂດຊອກເພິ່ນວ່າຍາວົງ ຍາວົງ. ຈຳນວນຢູ່ສອງດວງ ເປັນປັດໄຈຢູ່ 20,000 ກີບ. ຕໍ່ມາກໍມີແມ່ອອກ ພັນທະລີ ບ້ານສຸນັນທາ ກໍອີກ 10,000 ກີບ 10,000 ກີບ. ຂໍອະນຸໂມທະນາບຸນກຸສົນເດີ ເຈົ້າພາບໃຈສັດທາທີ່ໄດ້ມາເປັນສີເຮືອນນາງ ໄດ້ມາຮ່ວມອະນຸໂມທະນາ ເປັນເຈົ້າພາບໃຈສັດທາ ຖວາຍໂຄມໄຟໃນວັດວາພະສາສະໜາ ຂໍບຸນກຸສົນຈົ່ງໄປກັງໄປບັງໄປໂຍໄປ ມະນີພອນ ບ້ານດົງນ້ຳດວງ ເປັນປັດໄຈອີກ 10,000 ກີບ ກະດາດ 10,000 ກີບ. ສາທຸບຸນອະນຸໂມທະນາເດີ ເປັນບຸນເປັນກຸສົນ ເປັນຜົນທານແກ້ວ ຜົນທານທິບ ກິນແຕ່ບົກ ທຸກແຕ່ລົງ ທ່ານໄປແລ້ວກໍຈະໄດ້ພົບເປັນທ່ານ ຈະໄດ້ການເປັນວັງ ສະພາບກາລັງໃຫ້ເປັນດີເປັນງາມເດີ ຈັດຕາໂລ ທຳມາວັດທັນຕິ. ວ້າຍ ເຂົາຍິງຜູ້ ອະນຸໂມທະນາບຸນນຳທ້າວສີແຫຼ້ ສຸວັນນະສີ ໂມທະນາບູຊາໂຄມໄຟຢູ່ໜຶ່ງດວງ 10,000 ກີບ ມາຈາກບ້ານສະໜາມໄຊ. ກໍຂໍອະນຸໂມທະນາບຸນນຳເດີ ພວກສີແຫຼ້ ໃຫ້ມີແຕ່ຄວາມສຸກ ຕອນນີ້ທຸກຄົນກໍຊ່ວຍກັນຈຸດໂຄມໄຟເນາະ ສົມດັ່ງໃຈມຸ່ງມາດປາດຖະໜາ ວຽນທຽນ ຂອງຕົນ ຍາດໂຍມຢາກທຳບຸນ ຢາກສ້າງບຸນສ້າງກຸສົນ ຢາກ ສຳລັບຂອງຕົນຍາດໂຍມ ເອົາລະເນາະທຸກຄົນ ຕອນນີ້ປູນາຂໍຈຸດທຽນຊ່ອຍ ຈຸດທຽນໂຄມໄຟຊ່ອຍເພິ່ນກ່ອນເນາະ ແລ້ວກະເຮົາຈະໄປລອຍກະທົງຢູ່ແຄມຂອງກັນເນາະທຸກຄົນ ແລ້ວກະໄປຫຼໍ່ບຸນເລີຍເນາະ. ໃຫ້ຄອບຄົວເຮືອນຊານໃຫ້ຢູ່ເຢັນເປັນສຸກ ໃຫ້ພົບແສງສະຫວ່າງແຫ່ງຄວາມຈະເລີນ. ມິນເຊ ທຽນດັບແລ້ວ ທຽນດັບ ມັນລົມເນາະ ທຽນກໍເລີຍດັບ. ລົມມາເລີຍ ມື້ນີ້ລົມເຢັນ ລົມໜາວເນາະແມ່ເນາະ. ລົດຕິດນະທຸກຄົນ. ກະທົງອາຫານປາຈ້າ ເອົາບໍ່ ເອົາບໍ່ ອັນເທົ່າໃດອະ? ອັນ 10,000 ກີບ ເອົາໄວ້ ໃສ່ເກືອປາພ້ອມ ຜັກທຳມະຊາດ ບໍ່ທັນແລ້ວ ບໍ່ທັນແລ້ວ ແອບເຂົ້າແຄມກໍໄດ້ ບໍ່ທັນແລ້ວ ບໍ່ທັນ ບໍ່ທັນແລ້ວ ບໍ່ທັນແລ້ວທຸກຄົນ ລົດຕິດທາງຫຼັງ. ໄປຊື້ແຖວກ້ອງຄູນກໍໄດ້. ເອົາແບບນີ້ເນາະ. ແມ່ນ. ຂໍຄວາມດີທີ່ທຳໄວ້ເປັນປັດໄຈໜູນຄ້ຳນຳສູ່ຢູ່ຊ່ວຍ ໃຫ້ເຈັບໃຫ້ໄດ້ປ່ວຍ ຈະອ້ວນຈະໝານ ຄຳຮຽງ ບຸນຈົ່ງ ກໍໜ້າຈະຊື້ກະທົງໄປລອຍກະທົງເນາະ. ທຸກຄົນ ຕອນນີ້ປູນາກໍມາຢູ່ໃນວັດ ດນີ້ຄືສວນສຸຂະພາບເນາະທຸກຄົນ. ນີ້ ມີລຳວົງພ້ອມເນາະ. ປູນາຄິດວ່າຄືຊິບໍ່ໄດ້ລອຍກະທົງເນາະທຸກຄົນ ມັນເຂົ້າໄປບໍ່ໄດ້ເລີຍເນາະ ຄົນແຫຍ່ກັນ. ເຮົາກະຈະຖອຍກັບບ້ານກັນເນາະທຸກຄົນ ເກັບພາບບັນຍາກາດໄດ້ສ່ຳນີ້ເນາະ ເພາະວ່າໄປບໍ່ໄດ້ອີ່ຫຼີ. ເປັນຕາແສບແທ້. ຂໍຖ່າຍເດີ ຂໍຖ່າຍນີ້. ຖ້ວຍເທົ່າໃດແມ່? ຖ້ວຍ 10 ຖ້ວຍ 10 ພັນເນາະ 40 ບາດ. 10 ພັນກີບ. ເອົາຈັກຖ້ວຍ? ມື້ນີ້ເຮົາໄປຫຼອກກັນ ເຮົາມາກິນ. ຊ່ອຍແມ່ແດ່ ຊ່ອຍແມ່ແດ່. ໂດຍ ຈັ່ງໃດມາເບິ່ງໃໝ່ເດີ. ທຸກຄົນ ຕອນນີ້ພາມາກິນເຂົ້າປຽກແທນເນາະ ເຂົ້າປຽກຮ້ານປະຈຳເນາະ. ຄືວ່າເຮົາໄປບຸນ ເຮົາໄປຫຼິ້ນບຸນແລ້ວເຮົາບໍ່ໄດ້ເຮັດກິນແລງເນາະ ເຮົາກໍເລີຍມາກິນເຂົ້າປຽກເອົາດີກວ່າເນາະ. ເບິ່ງຄົນຕອນນີ້ຫຼາຍໆ ແລ້ວກໍເບິ່ງນອກທາງເນາະ ຕຳຫຼວດຈະລາຈອນ. ມາແລ້ວເນາະ ເຂົ້າປຽກໄກ່ກັບໝູກອບ ເອົາມາໃຫ້ອາແດ່. ໃສ່ພິກໄທ ໃສ່ແລ້ວວະ ຕັກ ກໍໄປບອກລາວ ເຈົ້າບໍ່ຢາກໃສ່. ໝູກອບ. ຕອນນີ້ກິນອີ່ມແລ້ວເນາະທຸກຄົນ ເຫຼືອແຕ່ ແຊບບໍ່? ເອີຍ ກິນໃຫ້ເບິດເດີ ອາຊິຖ້າດອກ ຈ້າ. ໂອ້ໂຫ ທຸກຄົນ ເຂົາບໍ່ໃຫ້ກັບທາງເກົ່າເນາະ ຄືວ່າຫວ່າງກີ້ນີ້ເກີດອຸບັດຕິເຫດ ແນວນີ້ລະເນາະ ປີໃໝ່ ເອີຍ ບໍ່ແມ່ນປີໃໝ່ ບຸນ ມີບຸນມີສິນກະແນວນີ້ລະເນາະ. ອັນນີ້ຄືໜ່ວຍກູ້ໄພ ໜ່ວຍອາສາກູ້ໄພຂອງສະຫວັນນະເຂດເນາະ ນ້ອງໆກະບໍ່ພາກັນໄປຫຼິ້ນໃສເນາະ ມາຊ່ອຍເຫຼືອປະຊາຊົນ. ປະ ເຮົາກະກັບບ້ານກ່ອນ. ນນີ້ກະຊິຂໍລາທຸກຄົນໄປເທົ່ານີ້ກ່ອນແລ້ວເນາະ. ໃຜມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດ Subscribe ຕິດຕາມປູນາ ແລ້ວກະໃຫ້ກຳລັງໃຈປູນາຫຼາຍໆເນາະ. ຂອບໃຈທຸກຄົນທີ່ຕິດຕາມກັນມາຕະຫຼອດ ແລ້ວກະຂອບໃຈທຸກໆຄອມເມັນເນາະ ທີ່ຄອມເມັນມາໃຫ້ປູນາເນາະ. ກະປູນາຢາກບອກວ່າປູນາອ່ານທຸກໆຄອມເມັນເນາະ ແຕ່ວ່າກະພະຍາຍາມຕອບທຸກໆຄອມເມັນຢູ່ເນາະ. ກະຂອບໃຈເດີທີ່ແບບວ່າໃຫ້ກຳລັງໃຈກັນມາຕະຫຼອດ ແລ້ວກະສະໜັບສະໜູນເນາະ. ກະດີໃຈຫຼາຍ ຮູ້ສຶກດີໃຈ ຮູ້ສຶກອົບອຸ່ນເນາະ. ກະຕອນນີ້ກະເວົ້າສ່ຳນີ້ແຫຼະເນາະ. ພົບກັນໃໝ່ຄລິບໜ້າເດີທຸກຄົນ. ຕອນນີ້ຂໍລາໄປກ່ອນ. ບາຍບາຍ.